ເຈົ້າ ຂ້າພະເຈົ້າຊື່ ຄຳພອນ ສີວັນນະວົງເນາະ ເປັນເຈົ້າຂອງແບຣນພາພອນສະປອດແວ ຫຼືວ່າໂຮງງານພາພອນສະປອດແວ. ເຮົາເປັນໂຮງງານທີ່ຜະລິດເອງ 100% ຢູ່ລາວ ດ້ວຍຝີມືຄົນລາວ ນັກອອກແບບຄົນລາວ ທຸກຢ່າງຄົນລາວ 100% ເນາະ. ເຮົາເລີ່ມຕົ້ນການສ້າງແບຣນພາພອນທຳອິດນີ້ ເຮົາບໍ່ໄດ້ເລີ່ມຈາກແບຣນໂຮງງານເສື້ອກິລາ ເຮົາເລີ່ມຈາກການ ດ້ວຍຄວາມຫຼົງໄຫຼຂອງເຮົາແຫຼະ ຫຼົງໄຫຼໃນກິລາບານເຕະ ຫຼືວ່າກິລາເຕະບານ ລວມກຸ່ມກັນ ມີລຸ້ນນ້ອງນີ້ ເຊິ່ງນຳທີມໂດຍຂ້າພະເຈົ້າເອງເນາະ. ເຮົາເລີ່ມຕົ້ນດ້ວຍການເປັນທີມມີເດຍ ເຮົາພະຍາຍາມຫາສິ່ງໃໝ່ໆ ຫຼືວ່າອີກຫຼາຍໆມຸມຂອງບານເຕະ ທີ່ຈະສ້າງເປັນລາຍການຂຶ້ນມາ. ເລີ່ມຕົ້ນມັນຊື່ວ່າລາຍການແຈສະໜາມເນາະ ສ້າງຂຶ້ນໃນປີ 2021. ຕອນນັ້ນເຮົາລວບລວມທີມ ແລ້ວກໍພະຍາຍາມນຳສະເໜີ ແຕ່ວ່າໃນຄຽງຄູ່ກັນໄປ ຕອນນັ້ນເຮົາກໍເລັງເຫັນວ່າເຮົາ ດ້ວຍຄວາມມັກສ່ວນໂຕແຫຼະ ກ່ຽວກັບກິລາເຕະບານ ເຮົາກໍສ້າງແບຣນຂຶ້ນ ກຳລັງດີລ ກຳລັງເຮັດການບ້ານ ແລ້ວກໍຫາຂໍ້ມູນເນາະ ກຳລັງຈະເລີ່ມ ແຕ່ວ່າເສຍດາຍທີ່ວ່າໂຄວິດເຂົ້າມາກ່ອນເນາະ. ຫຼັງຈາກນັ້ນຜ່ານໄປຈົນຮອດປີ 2024 ທຸກຢ່າງກໍມີຄວາມພ້ອມຂຶ້ນ ໂດຍຈັງຫວະທຸກຢ່າງ ບວກກັບໂຕເຮົາເອງທີ່ມີຄວາມພ້ອມຫຼາຍໆດ້ານ ກໍເລີຍວ່າເລີ່ມເຮັດມາຮອດປັດຈຸບັນ ກໍຖືວ່າໄດ້ປີກວ່າ ສຳລັບແບຣນພາພອນສະປອດແວ ທີ່ວ່າຣັນມາເຕັມໂຕເນາະ. ໂດຍ. ກໍຍ້ອນເຮົາເບິ່ງເຫັນເຖິງຄວາມພ້ອມຂອງສະໂມສອນຫຼາຍໆດ້ານ ແລ້ວກະບວກກັບແພຊຊັນທີ່ມັນຕົງກັນ ກໍຄືເຫັນທາງສະໂມສອນເນັ້ນສ້າງ ໂດຍ ອາຄາເດມີເຍົາວະຊົນລຸ້ນໃໝ່ ໂດຍ ເຊິ່ງມັນຕົງກັບລົດສະນິຍົມແບຣນຂອງເຮົາ ທີ່ເຮົາພະຍາຍາມຫາສິ່ງໃໝ່ໆເຂົ້າມານະ. ໂດຍ ບໍ່ວ່າຈະເປັນການດີໄຊ ບໍ່ວ່າຈະເປັນການນຳສິ່ງໃໝ່ໆເຂົ້າມາສູ່ແບຣນເນາະ ພະຍາຍາມສ້າງສິ່ງໃໝ່ໆ. ໂດຍ. ເຈົ້າ, ສຳລັບຊຸດແຂ່ງນີ້ ກໍຄືມາດ້ວຍຄວາມດີໃຈ ເປັນກຽດ ໂດຍ ຫຼາຍທີ່ທາງສະໂມສອນກະໃຫ້ໂອກາດພວກເຮົາ ແລ້ວກະໄດ້ຄຽງຄູ່ກັນໄປມາພ້ອມກັບຄວາມກົດດັນນຳເນາະ. ໂດຍ ເຊິ່ງວ່າການອອກແບບນີ້ໃຊ້ເວລາດົນ ເພາະວ່າເຮົາເກັບດີເທວຫຼາຍ ບວກກັບສະໂມສອນທີ່ຮ່ວມກັນອອກແບບນີ້ກະມີໂຈດໃໝ່ມາເລື້ອຍໆເນາະ ກະສຸດທ້າຍກະຫາກະໄຟນອລກັນ ເຊິ່ງກຽມຈະເປີດໂຕຫຼັງ ໃກ້ໆທີ່ແມັດແລກຂອງມາສດ້າທີ່ຈະລົງແຂ່ງເນາະ. ສ່ວນເລື່ອງການອອກແບບນີ້ ກໍຄືເຮົາພິຖີພິຖັນ ໂດຍ ບໍ່ວ່າຈະເປັນການນຳພາບ ການອອກແບບເລື່ອງສີ ວັດສະດຸຕ່າງໆ ວັດສະດຸຕ່າງໆທີ່ເປັນອົງປະກອບລວມຂອງເສື້ອ ໂດຍ ດີເທວເນາະ. ປີນີ້ກະດີເທວຈັດເຕັມ ແລ້ວກະມີ ທີ່ເອີ້ນໄດ້ວ່າເຮົາຢາກເປັນແບຣນທີ່ສ້າງຄວາລິຕີທີ່ມັນຫຼາຍຂຶ້ນ ແລ້ວກະບວກກັບສະໂມສອນທີ່ໃຫ້ໂຈດມາເນາະ ກະເລີຍກວ່າຈະໄຟນອລໄດ້ກະບໍ່ແມ່ນເລື່ອງງ່າຍ. ໂອເຄ ເຈົ້າ, ສຳລັບສີແດງເນາະ ຄອນເຊັບກໍຄື Feeling Heart. ໃນໂຕເສື້ອເນາະ ຈະມີດີເທວຕັ້ງແຕ່ຄໍເສື້ອຈົນເຖິງຕີນເສື້ອເລີຍ ເພາະວ່າເຮົາໃສ່ລາຍລະອຽດ ແລ້ວກະເພື່ອໃຫ້ຄວາມພຣີມຽມຈັດເຕັມເລີຍເນາະ. ແລ້ວກະເສື້ອໂຕນີ້ແມ່ນມີຄວາມໝາຍເຖິງເຜິ້ງນົກຟີນິກເນາະ ໝາຍເຖິງພະລັງ ຄວາມກ້າຫານເນາະ ການຕໍ່ສູ້. ຖ້າທຽບໃສ່ນັກກິລາໃນການແຂ່ງຂັນກໍຄືໃສ່ແມັດແລກ ໂດຍ ແຂ່ງແບບເຕັມຮ້ອຍ ທີ່ເປັນຄອນເຊັບຂອງສີແດງເນາະ. ແລ້ວກະໃນເທັກເຈີຂອງຕົວເສື້ອເອງກໍຈະມີຄ້າຍໆເປັນສັນຍະລັກຂອງປີກຢູ່ໃນເທັກເຈີຂອງຕົວເສື້ອ ແລ້ວກະລວມເຖິງໂລໂກ້ຂອງສະໂມສອນ ແລ້ວເຮົາກະອັບເກຣດເປັນໂລໂກ້ພຣີມຽມເນາະ ເປັນໂລໂກ້ 3D. ສ່ວນດີເທວຂອງເສື້ອນີ້ແມ່ນນັບແຕ່ຄໍ ຄໍເສື້ອເປັນປາຍແຂນ ໂຕນີ້ເຮົາໄດ້ໃຊ້ໃຫ້ມັນເປັນຄວາລິຕີທີ່ສູງຂຶ້ນ ເປັນປົກທີ່ວ່າ ຫຼືວ່າເປັນຄໍເສື້ອ ຫຼືວ່າເປັນປາຍແຂນ ໂຕນີ້ເຮົາໃຊ້ໂຕທີ່ມີຄວາລິຕີສູງ. ສຳລັບເນື້ອຜ້າ ເຮົາກະໃຊ້ເປັນເນື້ອຜ້າທີ່ວ່າທັນສະໄໝ ແລ້ວກະມີຄວາມເບົາ ລະບາຍອາກາດ ຖືວ່າໃຊ້ແຂ່ງຂັນນີ້ເໝາະສົມເລີຍເນາະ ສຳລັບນັກກິລາ. ເຮົາເກັບດີເທວວ່າເວລານັກເຕະແຂ່ງ ຫາກວ່າມັນອົມເຫື່ອ ຫຼືວ່າຊຶມເຫື່ອ ຫຼືວ່າມັນນານແຮງ ກໍຈະເຮັດໃຫ້ ການເຄື່ອນໄຫວ ຖືກຕ້ອງ ການເຄື່ອນໄຫວຫຍັງຕ່າງໆທີ່ກ່ຽວກັບການແຂ່ງຂັນນີ້ ມັນອາດຈະມີສ່ວນເນາະ ແລ້ວເຮົາກໍເລີຍເກັບເທົ່າທີ່ໜ້າທີ່ຂອງເຮົາຈະເຮັດໄດ້. ແລ້ວກະການໃຊ້ຊິ້ນສ່ວນຕ່າງໆ ເວລາມັນຢູ່ຈຸດທີ່ອັບ ຫຼືວ່າເຮົາກໍເພີ່ມເປັນຈຸດລະບາຍອາກາດຂຶ້ນຕື່ມເສື້ອ ໃນຕົວເສື້ອເນາະ. ແລ້ວກະການໃຊ້ຜ້າແບບປະສົມເລີຍໃນຕົວເສື້ອ ທີ່ວ່າບ່າກໍຈະເປັນອີກແບບໜຶ່ງ ຕົວເສື້ອກໍຈະເປັນອີກແບບໜຶ່ງເນາະ ດີເທວຊິ້ນກາງເສື້ອກໍຈະເປັນອີກແບບໜຶ່ງ. ເຈົ້າ. ເຈົ້າ ສຸດທ້າຍນີ້ກໍຂໍຝາກເຖິງແຟນໆເນາະ ຫຼືວ່າຜູ້ທີ່ຮັບຊົມຢູ່ ຢາກລອງສິ່ງໃໝ່ໆ ກໍສາມາດລອງເປີດໃຈໃຫ້ແບຣນພາພອນລອງເບິ່ງເນາະ ເພາະວ່າເຮົາຕັ້ງໃຈ ແລ້ວກໍສ້າງສິ່ງໃໝ່ໆ ຫາກລອງເອົາໄປເປີດໃຈເບິ່ງ ແລ້ວກໍລອງໃຊ້ແບຣນພາພອນເບິ່ງເນາະ ວ່າຄວາລິຕີຊິເປັນແນວໃດແທ້ເນາະ. ໂດຍເນາະ ລອງສຳຜັດເບິ່ງຈາກເສື້ອ Mazda GB ປີນີ້ ລອງເບິ່ງເນາະວ່າເຮົາຕັ້ງໃຈເກັບດີເທວໄດ້ຫຼາຍສ່ຳໃດເນາະ. ເຈົ້າ ຂອບໃຈ. ເຈົ້າ ຂອບໃຈ.